ອ້າຍ ເວະຂອງລູກຂອງຫຼານນະຄືເລ້ຽງໂງ່. ມື້ນີ້ມີແສງແດດອອກມາແລ້ວ ທຳມະຊາດກໍງົດງາມສະເໝີໄປ. ຍາມນັ້ນເສັດຍ່າງໜໍ່ໄມ້ ຍາມນີ້ຍ່າງເຂົ້າ ຍາມນີ້ຕຳຜູ້ໜຶ່ງແລ້ວ ແລ້ວເອົາຂອງຜູ້ໜຶ່ງອີກ. ຈະເປັນເລື່ອງຂອງມັນ. ອໍ ໂອ້ໂຕ ໂຕຍ ສະເອີຍເລີຍນີ້ ເອີ ສະເອີຍນຳ. ໄກ່ລາດ ໄກ່ລາດ ເອີ ຄູນ ໄກ່ລາດ ແບບທີ່ໃຫຍ່ໆ ເພິກ ແງະປະເປາະນຳແດ່ເນາະ ມັນໄປບໍ່ໄດ້ເດ້ ເຫຼືອເທົ່ານີ້. ອ້າຍ ເວະຂອງລູກຂອງຫຼານນະຄືເລ້ຽງໂງ່. ອິດຊາລະບະ ລະບະຈາຕ້ອຍ ຈາຕ້ອຍ ເອີ ແຂວມະເນາະ ແຂວມະ ຈາຕ້ອຍ ແຖວນີ້ເອີ້ນເຂົາເຈົ້າແຂວມະ ເຂົາເຈົ້າແມ່ນເອົາໃບພູ ໃຫ້ເຮົາໃຫ້ຈາຕ້ອຍ ລຽກວ່າແຂວມະ ແມ່ນ ແຂວມະ. ໂອ້ ເຂົາເຈົ້າກະປູກໃບພູ ລາມໄວ້ຕາມກົກໄມ້ນູລາຍແຫຼະ. ພາສາບຣູເອີ້ນລະບະ ລະບະ ລະບະລະແມ່ນໃບພູ ໃບພູ. ແຂວແມງ ແຂວມະ. ພູນີ້ເປັນພືດຊະນິດໜຶ່ງທີ່ພີ່ນ້ອງຊາວເຜົ່າບຣູເຮົານິຍົມປູກກັນຫຼາຍ ເພາະວ່າຢູ່ໃນຮີດຄອງປະເພນີເຂົາເຈົ້າກະໄດ້ເອົາພູນີ້ເຊີຂັນ ຖ້າໄປແວ່ນເຮົານີ້ຈະເປັນຂັນຫ້າຂັນແປດນະ ດອກໄມ້ເທດຄູປະມານນີ້. ໂອ້ ຄັກເນາະ ເຮືອນຫຼັງນີ້ເນາະ ເຮືອນບູຮານເດ້ນີ້. ເອົາວັດຖຸຈາກລະເບີດມາເຮັດເປັນເສົາ ເສົາເຮືອນ. ສ່ວນຫຼາຍເສົາເຮືອນເສົາເລົ້າເຂົາຈະມັກເຮັດແຖວນີ້. ໂຕ ເຮືອນດັ້ງເດີມຍັງຫຼາຍເນາະ ຢູ່ເນາະພີ່ເນາະ. ໂອ້ ສະອອນທຳມະຊາດ ປາໂທ້ ຄັກເລີຍທຳມະຊາດ ເໝາະສຳລັບການຫາຢູ່ຫາກິນ ຊົມວິວ ຊົມທຳມະຊາດໄປນຳ ວິວພັນລ້ານເລີຍທຸກຄົນ. ອັນນີ້ເຂົາເອີ້ນວ່າພູລະບຸ ໂອ້ ບ້ານຕາພິງຢູ່ພຸ້ນເດ້ ບ້ານຕາພິງ. ອັນນີ້ຫ້ວຍສະລີ ມັນຈະໄຫຼມາແຕ່ພີ້ ໄຫຼມາແຕ່ບ້ານຕາພິງ ຫ້ວຍສະລີ. ປາໂທ້ ທຳມະຊາດ ມື້ນີ້ມີແສງແດດອອກມາແລ້ວ ທຳມະຊາດກໍງົດງາມສະເໝີໄປ. ອໍ ຊົງໂດຍ ຕາກເຂົ້າ ອໍ ຕາກເຂົ້າ ຊົງໂດຍ ນີ້ຕາກເຂົ້າເນາະ. ເອີ ເຂົ້າໄຮ່ເດ້ ນີ້ແຫຼະ ມັນຝົນຕົກເຈີ ມັນບໍ່ມີແດດ ຕົວນີ້ ຍາມມາ ທະຫານຍາມ ທະຫານຍາມ ເຂົ້າໄປເບິ່ງເຂົາ ບໍ່ກ້າເຂົ້າໄປເບິ່ງເຂົາເພິ່ນ ບໍ່ກ້າເຮົາບໍ່? ບໍ່ກ້າແລ້ວໝໍນີ້ ຫຍັບ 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 ເອີ ຜູ້ ຕະລາງກໍອະລີກປູດເລີ ອະລີກແກ ເອີ ສາທຸ ສາທຸ ເບິ່ງນີ້ ນີ້ ເພື່ອເຂົາຊິໄດ້ກິນເຂົ້ານະ ບໍ່ງ່າຍໃດ໋. ອັນນີ້ຄືເຄາະເປັດເຄາະໄກ່ເຂົາເຈົ້າເຊີຕຸ້ມນີ້ເລີຍ ຖືໄປໄຮ່ໄປນາໄດ້ເລີຍນີ້. ປາໂທ້ ສ່ຳຍ່າງໜໍ່ໄມ້ເລີຍເນາະ. ຍາມນັ້ນເສັດຍ່າງໜໍ່ໄມ້ ຍາມນີ້ຍ່າງເຂົ້າ ຍາມນີ້. ໄຮ່ເມັດໃຫຍ່ ສະລໍໂຕນີ້ ສະແຕັງບໍ່? ໂດຍໂລງ ໂດຍໂລງ ເຂົ້າຫຼວງ ເອີ ເຂົ້າຫຼວງເນາະ. ອໍ ຊື່ວ່າພັນຫຼວງອັນນີ້ ຮູດມາແລ້ວໄດ້ຟັດ ເອົາເຂົ້າລີບອອກ ແລ້ວກະຕາກແບບນີ້ແຫຼະ. ມື້ເລີມັນແດດແມ່ນຕາກເສື້ອແດດ ມື້ເລີຝົນຕົກແລ້ວກະຍ່າງໄຟໃນນີ້ແຫຼະ. ອັນໄດ້ຕາກອັນນີ້ຈະບໍ່ໄດ້ກິນແລ້ວ. ເອີ ພຸ້ນ ເຂົາບໍ່ໄດ້ ເບິ່ງອາຫານລາວນີ້ ກໍນີ້ ພຸ້ນ ເຫັນບ້ານເຈົ້າມີບໍ່ແບບນີ້ ຫາຄາວດຽວ. ອໍ ຫອຍ ອີກຕົງນີ້ນະ. ຫອຍຫຍັງກໍເດ? ຫອຍເຊີຣີ ຫອຍເຊີຣີເນາະ. ຫອຍເຊີຣີນີ້ເນາະ. ຫອຍເຊີຣີຂອງມັນ. ໃຫ້ເດາະຊະລໍ ກະລໍດອງ ກະລໍເນຍ. ເອົາກະລໍເນຍ ຫອຍນາ ກະລໍເນຍ ຫອຍນາ. ແຕ່ຫອຍເຊີຣີເນາະ ຫອຍເຊີຣີ ເພາະວ່າເປິມັນຊິບາງໆ ຖ້າເປັນຫອຍໂກ້ງບ້ານເຮົານະເປິມັນໜາ. ແມ່ນໆ. ອັນນີ້ຫອຍເຊີຣີ ຫອຍນີ້ມັນ ໂອ້ ມັນຈະກິນຜັກກິນຫຍ້າກິນນຳນັ້ນແຫຼະ ກິນເຂົ້າແຫຼະ. ເອີ ກິນເຂົ້າ. ຫອຍເຊີຣີອີ່ຫຼີ ຫອຍປາກກວ້າງ ຫອຍເຊີຣີ. ຕົ້ມກິນ ຕົ້ມນະ. ອັນນີ້ອຸປະກອນເສຍຫຍ້ານີ້ ນີ້ ໂອ້ ສຽບປັບໆໆ ແລ້ວເນາະ ເກາະ ເກາະ ເກາະມາໃນນີ້ແລ້ວນີ້. ເອົາຜັກເອົາຫຍ້າສະບາຍ. ອັນນີ້ບ່ອນເຮັດຢູ່ເຮັດກິນເຂົາເຈົ້າ ເຮືອນນ້ອຍໆນີ້ ຕາຈ້າຕັງໃນ. ສະລໍກີ ເຂົ້າໄຮ່ ເຂົ້ານາ ເຂົ້ານາ. ອໍ ໂອ້ ລາວເພິ່ນລະຊິອ້ອມໄວ້ແບບນີ້. ມັນຄັບແຄບ ເຕັມອຸປະກອນເຮັດນາລາວກໍປາ ຈະໄດ້ນາເຈົ້າເນາະ. ຜູ້ບາງຄົນ ຜູ້ບາງຄົນກໍມີໄດ້ ໄຮ່ກໍເຮັດ ນາກໍເຮັດ. ໂອ້ ເຮັດເບິດທັງສອງຢ່າງເລີຍ. ແລ້ວລະບໍ່ນາມື້ນີ້? ຍັງ ຍັງບໍ່ທັນໄດ້ສຸກ. ຍັງບໍ່ທັນສຸກ. ເຂົ້າໄຮ່ແລ້ວແຫຼະເນາະ. ເຂົ້າໄຮ່ແລ້ວແລ້ວ. ໂອ້ ແລ້ວມາໄວ້ບ່ອນດຽວນີ້? ບໍ່ ເຂົ້າໄຮ່ ເຂົ້າໄຮ່ໄວ້ຢູ່ເຮືອນ. ເຂົ້າໄຮ່ໄວ້ຢູ່ເຮືອນ ເຂົ້ານາລະມາໄວ້ຢູ່ນີ້. ກໍຖືວ່າກະກຽມໄວ້ອັນນີ້. ຍັງບໍ່ທັນໄດ້ກ່ຽວເຂົ້ານາ. ອໍ ຄືເລົ່າເພິ່ນ ເຮັດທັງໄຮ່ເຮັດທັງນາເພື່ອໃຫ້ມັນກຸ້ມກິນ ເນາະ. ແຄ່ບໍ່ເອົາສ່ຳນັ້ນກໍບໍ່ກຸ້ມກິນອີ່ຫຼີນັ້ນ. ໂອ້ ບໍ່ກຸ້ມກິນ. ແຕ່ລະປີກໍກຸ້ມເນາະ. ກຸ້ມ. ມາຕາມນ້ຳບໍ່ນີ້? ແມ່ນ ອາບນ້ຳຫ້ວຍພຸ້ນ. ແມ່ນ. ໂອ້ ຄັກເນາະ. ໂອ້ ໄປສົ່ງໝູ່. ຢູ່ໂຊນນີ້ນີ້ ເຮືອນນີ້ ເຖິງວ່າຍັງຄ່ອນຂ້າງລຳບາກຫຼາຍຢູ່ເດ້ ເບິ່ງ ຄົນບໍ່ຄ່ອຍຢູ່ແຫຼະ ສາມສີ່ອ້າຍນ້ອງກັນ. ໂອ້ ເຂົ້າໄຮ່ ເຂົ້າ ອໍບໍ່ ອໍກີ ອໍເນາະ. ໂຈຍົງ ຄືຍົງເບິ່ມ ແມ່ຍິງຕິ ຕົ້ມ ຕົ້ມເຂົ້າ ຕົ້ມເຂົ້າກໍໄດ້ເດີ. ຊິປັ້ນນຳແດ່ ໝູປັ້ນແດ່. ມຸຍ. ອໍ ມຸຍນະ ກອດນະ. ກອດ ກອດລະຄືຄັນໂຮມ. ໂຕນີ້ນີ້ຫຼາຍປີແລ້ວນີ້ເນາະ ຈົນກຸດຈົນເທນມາເນາະ. ດູນໜຶ່ມລຳນີ້ ເດັກນ້ອຍເຂົາເຈົ້າເທນຕຳຂີ້ດິນຕຳຢູ່ນີ້. ຊີ້ໄດ້ນີ້ ຜູ້ຊາຍບໍ່ໄດ້ຕຳຊ່ອຍເດ້. ສ່ວນຫຼາຍມີແຕ່ແມ່ຍິງນະຕຳ. ແມ່ຍິງນະ. ຄືວ່າສາດເພິ່ນໄປງານລົດເປັນລາວ ຈັ່ງຊີ້ແຫຼະ. ຕະເບີນປະ ຊີວິດການເປັນຢູ່ຂອງແຕ່ລະບ້ານນີ້ກະອີງຕາມທ່າແຮງ ຜູ້ບາງຄົນກະລູກຫຼາຍ ລູກຊາຍຫຼາຍນີ້ກະເອົາເມມາເຮືອນໝົດ ກະທີ່ພາເຮີ ອັນນີ້ກຸ້ມຢູ່ກຸ້ມກິນ ສາເຫດທີ່ພາເຮີຊາວບ້ານຍັງທຸກຍາກຢູ່ເດ້. ໂຕນີ້ກະເປັນເຮືອນແບບເອົາໄມ້ຢາງໂບງມາເຮັດ. ໄປຢູ່ໄປຈັ່ງຊີ້ແຫຼະ ຢູ່ນຳບ້ານນຳເມືອງ. ອາຊີບຫຼັກກໍຄືເຮັດໄຮ່ປູກເຂົ້າແຫຼະ. ເຕ້ ກ່ອນສະອຶຍ ຫຼືກ່ອນເກີຫຳ ຫຼືປຣື ລູກຂ້ອຍເບິດແຫຼະນີ້. ເດ້ ເຮືອນ ອັນນີ້ຄືເຮືອນແບບບູຮານດັ້ງເດີມ. ເບິ່ງນີ້ຈະແຕ່ງຢູ່ຄົວກິນຢູ່ນີ້. ຟືນເຂົາເຈົ້ານີ້ເອົາໄມ້ຢາງໂບງທັງນັ້ນເລີຍ. ໂອ້ ໂຕນີ້ແອ້ມສັງກະສີເບິດເລີຍ. ເພິ່ນເຮັດເພິ່ນ ແລ້ວກໍເຂົ້າຮັບຈະປ້າເຂົາໄດ້ແມ່ນບໍ່? ໄປເລີຍນີ້ເນາະ. ໂດຍ ໂດຍ. ຂໍແຕ່ລູກນ້ອງກິນເຂົ້າໄປເລີຍ. ກິນແລ້ວ ເຮົາກິນແລ້ວ. ຈານຳ ຈານຳ. ຢູ່ຄົນດຽວເຮົາ ຕົງນີ້ເປັນລອຍນີ້ ເຮັດໄປບໍ່ໄດ້. ຮະ? ບໍ່ ເຮົາເປັນ ມັນຈະເປັນໄຂ້ລະ. ອໍ ເຈົ້າ. ນີ້ໝົດເລີຍ. ເປັນອຳມະພາດບໍ່? ເອີ ໄປບໍ່ໄດ້ເລີຍ. ກະໃນນັ້ນແຍະ. ເອີ ກະໃນແຍະດ້ວຍ ມັນເຕະຕາກາຍ. ຂາຄືກັນ. ນີ້ທຳໄດ້ນີ້ ນີ້ ເບິ່ງສາຍ ເຮັດວຽກໄດ້ແຕ່ເບິ່ງດຽວ. ເອີ ເບິ່ງດຽວນີ້. ໂອ້ ອາໄສສານນີ້ຂາຍ. ເອີ ໃຊ້ຫັ້ນ ຫຼານໄປປັກ ໄປຕັດໄມ້ຫັ້ນ ເຮົາໃຫ້ ອໍ ໃຫ້ລູກຫຼານໄປ ເວລາລູກຫຼານໄປຫາຢູ່ຫາກິນ ໄປໄຮ່ໄປສວນ ແລ້ວເຂົາຕັດມາໃຫ້. ແລ້ວພໍກໍນັ່ງສານ ກະດົງເຄິ່ງ ກະດົງອັນນີ້ ທຸງ. ເຈົ້າ ລູກຫຼານໃຫ້ເຂົ້າເປັນໂລໜຶ່ງກໍກິນ. ອໍ ເອົາໄປແລກປ່ຽນເຂົ້າ. ອໍ ຢູ່ກັບແມ່? ບໍ່ແມ່ນ. ຢູ່ກັບແມ່ບໍ່ ສອງຄົນ? ເມຍເຮົາ ເອີ. ອໍ ເພິ່ນເປັນເປລອຍ. ເອີ ເປລອຍ. ເປັນເປເປັນລອຍລະ ອຳມະພາດເບິ່ງໜຶ່ງເນາະ. ເພິ່ນກໍສານກະດົງພັດກະດົງເຄິ່ງແຫຼະຂາຍ ແລະປ່ຽນເອົາເຂົ້າໄປນຳ. ປະແລະອາຍະຕະບຶນເອີດເປາະໂຈຈ້າ ອາຍະປະຊ່ວຍບັງ ໄປຫາໜໍ່ໄມ້ ແມ່ໄປຫາໜໍ່ໄມ້. ເອີ ນີ້ເຫັນບໍ່ ຂຸມໂບມ ສິ່ງເສດເຫຼືອຈາກສົງຄາມທັງໝົດແຫຼະນີ້ ເອົາມາໄວ້ໃຫ້ຍາດຕິພີ່ນ້ອງ ໃຫ້ລູກໃຫ້ຫຼານໄດ້ເບິ່ງຜົນຮ້າຍຂອງສົງຄາມ. ຮະ ຕຳເຂົ້າແລ້ວເບິ່ງນີ້ ຕຶມຕຳ ຕຶມຕຳ ໂອ້ຍ ພວກສີບູຮານ. ຟັງເພງແລ້ວເບິ່ງນະ. ເອົາ ຍຸກນີ້ມີອິນເຕີເນັດໄດ້ຢູ່ບ້ານນະ. ເຂົາດຽວກໍແລ້ວເດ້ ສອງຄົນ ສອງຄົນ ຕຶບຕັບ ຕຶບຕັບ ປ່ຽນກັນຕຳເນາະ ຕຳຜູ້ໜຶ່ງແລ້ວ ແລ້ວເອົາຂອງຜູ້ໜຶ່ງອີກ. ກໍເປັນເລື່ອງຂອງມັນ. ອໍ ເອີ ມັນ ບໍ່ມີ ເອີ ບໍ່ມີໂຮງສີຕຳ. ຕຳ ຖ້າວ່າມີໂຮງສີ ມື້ລະໄຟດັບກໍໄດ້ຕຳເກົ່າ. ອັນນີ້ກະມູນ ອັນນີ້ ເອີ ໂອ້ ໜ້າຂາວເປິ້ນເວິ້ນແລ້ວເນາະ ກະມູນເນາະ. ຜູ້ສາວແຖວນີ້ແຫ້ງນະ ເຂົາເຈົ້າອອກແຮງງານໜັກ ຜ່ານການຝຶກຊ້ອມມາຫຼາຍ ແຕ່ນ້ອຍຈົນເຍີ ຕັກນ້ຳຕຳເຂົ້າ ແບະຟືນ ລຽບຮ້ອຍ ແຕ່ງຢູ່ຄົວກິນ ສ້າງໂຄໄປປຶບ ຖືວ່າເວະເຮືອນການຊານນີ້ລຽບຮ້ອຍນະ. ຜູ້ສາວເຜົ່າບຣູແຖວເນາະ ບໍ່ຕ້ອງຫ່ວງ. ພາກັນເຮັດເພິ່ນນີ້ ເອົາລູກເອົາຫຼານ ພາກັນພັກຜ່ອນ ຝົນຕົກໄງເນາະ ພັກຜ່ອນຢູ່ເຮືອນແຊວໆ. ອໍ ກະມູນທັງໝົດບໍ່ອັນນີ້ນະ ກະມູນແກັດ ຜູ້ສາວນ້ອຍທັງໝົດເລີຍນະ. ເລມາພີດູ ເອີ ຍິ້ມໃສ່ກ້ອງແດ່ ເອົາ ປົບພ້ອມ. ອໍ ຜູ້ສາວກະມູນ ອັນນີ້ກໍກະມູນບໍ່ນີ້ນະ? ອໍ ອັນນີ້ນະ ຕົ້ມນ້ຳ ຕົ້ມນ້ຳດື່ມ ນ້ຳເຕົ້າ ນ້ຳເຢັນ. ໂອ້ ນ້ຳເຕົ້າ ຄັກ ນ້ຳເຕົ້າເຂົາເຈົ້າ. ແລ້ວ ແລ້ວ ຂໍລົງມາເຊັກແລ້ວ ເຂົາວ່າໃຜສະໝັກ ຈີບໂລດໂຕ ເຈົ້າໄທໂສດ. ເອີ ໂສດຢູ່ ຊື້ເດີຜູ້ສາວນີ້. ເອີ ກະໂດດມືອັນໃດກະ ນ້ອງ ນ້ຳ ສາວນ້ຳ ສາວນ້ຳ. ເພາະວ່າຢາກມາຕຳເຂົ້າຊ່ອຍນີ້ນະ. ເອີ ຕຳໄໝ ຕຳເລີຍໂຕ. ຍັງໄດ້ເຂົ້າບໍ່ເຮຍໄດ້ ເຂົ້າເຮ ເຂົ້າເຮ ລະວັງເດ້ເນາະ ເຂົ້າມັງເດ້ເຈົ້າ. ໂອ້ ເພິ່ນແບກມາໄກໄດ໋ ເອົາລົງມາແຕ່ໄຮ່ພຸ້ນ. ໄຮ່ຄືເພິ່ນຢູ່ຫົວພູນະ ເຂົ້າໄຮ່ໂດຍໃຊ້ ໂດຍໂລ່ງນີ້ບໍ່? ເອີ ຄັນເຮົາມາຢູ່ນີ້ ໂດຍໂລ່ງ ເຂົ້າ ສຶກສາຫຼາຍຢ່າງ ເພາະວ່າບ້ານເພິ່ນນີ້ແຖວປ່າແຖວດົງມີທາກ. ໂອ້ ແນ່ນອນ ເຮົາກໍຢາກ ທາກຄືເລີມ ແຕ່ບໍ່ໄດ້ເປັນປູເປັນປາ ເຮົາກໍບໍ່ເຄີຍເປັນ ແຕ່ບໍ່ສຶກສາຫຼາຍຢ່າງ ຕຳເຂົ້າອີກນີ້ກໍຄັນສຶກສາໜັກໆອີກຕົວນີ້ ວ່າເຮັດຈັ່ງໃດຊິຍົກຂຶ້ນໃຫ້ມັນແຫຼກມັນຫຍັງນະ ໃຫ້ເມຍຕຳ. ເອີ ເຈົ້າຖາງໄຮ່ ແບກຟືນ. ເອີ ເນາະ ນ້ອງນ້ຳເນາະ ແບບນັ້ນເນາະ. ສາວນ້ຳ ເຮືອນເຈົ້າບໍ່ນີ້? ຢູ່ໃສລະເຮືອນເຈົ້າ? ຢູ່ບ້ານຕາເພງ. ບ້ານຕາເພງ. ຮະ ຢູ່ໃສຈານ? ເອົ້າ ສາວບ້ານຕາເພງຊະ. ບ້ານຕາເພງນີ້ໃກ້ບໍ່? ໄປເລີຍບໍ່ມື້ນີ້? ໄປເລີຍ ໄປເກີະນັ້ນ. ອໍ ລະມອນນະ. ລະມອນໄໝ? ໂອ້ ລະມອນ. ອໍ ຢາແລະດົງໄໝ ບໍ່ຕາເພງລະ? ຢາເນຍ ບ່ອນດົງ ດົງລະງວນ ບ່ອນເນາະ ຢາທົ່ວເດີ. ດົງ ດົງ. ເອີ ຄືອ້າຍໝູດນຳໝູ່ຈື່ຈັ່ງຊີ້ແມ່ນ. ແມ່ນບໍ່? ຄືເຮົາໄປຍັງບໍ່ຮອດ ເຮົາໄປກັບບ່າວນົດແລ້ວເທື່ອໜຶ່ງ. ອໍ ຊິເບື່ອນຳເອີປານໃດ? 2 ເດືອນ. ໂອ້ ມາເຫິງເວີຍຊັ້ນ. ຫຼານເຈົ້າເນາະ. ເປັນຈັ່ງໃດລູກສາວເຈົ້າຍ່າງໄດ້ປົກກະຕິແລ້ວບໍ່? ໂອ້ຍ ຈັບເບິ່ງມາ. ອັນນີ້ຄືນາງ ເພິ່ນເອີ້ນວ່ານາງພາວ. ແມ່ນາງພາວນະ ກໍເປັນເວລາປີປາຍແລ້ວ ຂ້ອຍບໍ່ໄດ້ມາຢ້ຽມຢາມຊຸເພິ່ນ. ນາງພາວທີ່ຂ້ອຍເອົາໄປໂຮງໝໍເຊໂປນ ແຂງແຮງແລ້ວມາປີນີ້. ມານີ້ ມາພີ້ ໄວ ມາຫາອີ່ລຸງພີ້ໄວ. ນ້ອງພາວນະ ຫຼານນ້ອຍຜູ້ໜຶ່ງທີ່ຂ້ອຍເອົາໄປໂຮງໝໍຢູ່ເມືອງເຊໂປນນະ. ຂ້ອຍມາປີກ່ອນໆ ລາວເຈັບເປັນອຸ່ນໆ ເປັນໂລກຂາດສານອາຫານທຸກຄົນເອີຍ. ກໍນຳສົ່ງເຮົາໂຮງໝໍນະ ພໍ່ແມ່ຈົນໄຫ້ນ້ຳຕາຍ້ອຍແລ້ວ. ໂອ້ຍ ມາພີ້ ມາພີ້ ບັດຊວນ ຮະ ໃຫຍ່ກວ່າເກົ່າແລ້ວເນາະ. ຈື່ບໍ່? ຈື່ອີ່ລຸງບໍ່? ຮະ? ເບິ່ນ ປໍຮຽນໜຶ່ງກໍໝໍນີ້ ປໍຮຽນ ຕະເບິ່ນ. ໂອ້ ບໍ່ໄດ້ຮຽນເລີຍ. ອໍ ຊ່ວຍເອົາບັງ. ອໍ ແຂວໜຶ່ງເມີຍປະເປາະ ແຂວໜຶ່ງ ອຽນໜຶ່ງເນາະ. ຢູ່ດີມີແຮງແລ້ວ ດີໃຈນຳເດີ ລຸງດີໃຈນຳ. ອັນນີ້ຄືຫຼານນ້ອຍຜູ້ໜຶ່ງທີ່ຄອຍຊ່ອຍເຫຼືອໃນປີກ່ອນໆ ທຸກຄົນມາ. ຜູ້ໃດເຮືອນເພິ່ນຢູ່ປູ້ ອົງໄມ້ອະດົງ ວ່າແມ່. ຄອຍຊ່ອຍເຫຼືອທັງມີແມ່ບຸນທຳ ຄອຍເອົາງົບປະມານມາໃຫ້ ແລ້ວກໍພາຫຼານນ້ອຍຜູ້ນີ້ໄປໂຮງໝໍເຊໂປນ. ກັບມາແລ້ວກໍໄດ້ຊື້ຢາມາໃຫ້ເພິ່ນສອງສາມເທື່ອ. ປັດຈຸບັນນີ້ຈົນມາຮອດຕົກມາປີນີ້ກໍສຸຂະພາບລາວແຂງແຮງແລ້ວ. ດຽວອີກ ຕໍ່ໜ້າມັນກໍຍືດເປັນສາວແລ້ວນີ້ ເຫັນບໍ່? ເອົາ ຖືວ່ານ້ອງເພິ່ນກໍແຂງແຮງ ດີເຈີນຳ. ຈ້າລະບໍ່ໂດຍ? ຈ້ານຳ. ຈ້າລະແວຕ້ອງ ຈ້າລະແວບັງ ຈ້າລະແວບັງ. ໂອ້ ເມື່ອຍບໍ່ຊ່ວຍບັງ. ໂອ້ ໄປຫາເອງເລີຍ ໄປຫາໜໍ່ໄມ້ເອງ ຊ່ວຍເອົາບັງ ຫາຢູ່ຫາກິນຊ່ອຍພໍ່ ຄືພໍ່ຄືແມ່ໄດ້ແລ້ວ ໃຫຍ່ໄດ໋. ແຕ່ວ່ານ້ອງບໍ່ໄດ້ໄປໂຮງຮຽນນະ. ຍັງບໍ່ໄດ້ເຂົ້າໂຮງຮຽນເລີຍ ແຕ່ເບິ່ນປໍຮຽນ ປໍ 1 ເລີຍ ຮະ ບໍ່ໄດ້ໄປໄດ໋ທຸກຄົນນະ. ເອົາ ຊ່ວງນີ້ຊ່ວງປາຍຝົນຕົ້ນໜາວທຸກຄົນ ແຕ່ເຂດນີ້ຝົນຍັງຕົກລິນຕາມເຄີຍ ຄືທຸກຄົນໄດ້ເຫັນ. ຖ້າເຮົາໄປຫາຢູ່ຫາກິນຕາມປ່າຕາມດົງກໍຍັງມີຄວາມຫຍຸ້ງຍາກລຳບາກ. ຖ້າວ່າເຜີຢ້ານທະນີ້ກໍເຮົາປ່າໄປໄດ້ແຖວນີ້. ເຮົາໄປປ່ານີ້ຄືທະນີ້ຫຸ້ມໃສ່ເລີຍໄດ໋ ທ່າມກາງທຳມະຊາດ. ຕໍ່ໜ້າໄປນີ້ກໍຈະເປັນບ້ານສະປອງ ແລ້ວກໍເປັນເສັ້ນທາງທີ່ໄປເຊື່ອມຕໍ່ກັບຫວຽດນາມໄດ໋. ເຮົາໄປຈຽງຕູບ ໄປລະວິງລະເວີນ ໄປສາຍນີ້ ເບິ່ງກ່ອນ. ແມ່ນຫຍັງ ໄດ້ລູກອີກແລ້ວບໍ່? ໂອ້ໂຫ ປີທ້າຍປີແທ້ເຮີ້ຍ. ເອົາ ພໍ່ເຖົ້າ ເອົາເມຍແລ້ວບໍ່ລູກຊາຍນະ? ຍັງຢູ່ ຍັງຢູ່. ຍັງຢູ່. ໃຫຍ່ແລ້ວເນາະປີນີ້ເນາະ. ໃຫຍ່ແລ້ວ. ມີແຕ່ຂຸມບົມເບິດເລີຍເຮືອນເຈົ້ານີ້. ເອົາ ເປັນເຮືອນພໍ່ເຖົ້າ ເຮືອນນາງພາວ ແຂງແຮງຄັກນາງພາວປີນີ້ເນາະ. ແຂງແຮງຄັກແລ້ວ. ດີ ພະຍາດໂລຄາຫາຍເບິດແລ້ວ ບໍ່ໄດ້ເຈັບບໍ່ໄດ້ໄຂ້ເລີຍຕິ? ແມ່ນແລ້ວ. ອໍ ເອົາ ນີ້ສະພາບ ໂອ້ ເຮັດເຮືອນໂຄຮຽບຮ້ອຍມາປີນີ້. ມາປີກ່ອນດັງໄຟຢູ່ຕາລາງແມ່ນບໍ່? ມາປີນີ້ເຮັດເຮືອນໂຄແລ້ວ ໄດ້ເຮືອນ ຍັງໃຊ້ໄດ້ຢູ່ບໍ່ໄຟນີ້? ໃຊ້ໄດ້ຢູ່ ໃຊ້ໄດ້ຢູ່ເນາະ. ຍັງໃຊ້ໄດ້ຢູ່. ໂອ້ ສະແດງວ່າຂ້ອຍເອົາມາເຮີນີ້ກໍໄດ້ໃຊ້ໄດ້ເກືອບ 2 ປີແລ້ວເນາະ. ແມ່ນແຫຼະ. ພໍໄດ້ໄຕ້ກິນເຂົ້າກິນນ້ຳສະບາຍຢູ່. ໃຊ້ໄດ້ຢູ່. ຍາມອັນນັ້ນ ຍາມແດດ ໂອ້ ແຮງໆ. ຍາມແດດນີ້ແຮງເນາະ. ແຮງ. ຂອງມັນສາຍແສງຕາເວັນເປັນຜູ້ຊາກແບັດ. ຈັກເດືອນແລ້ວນີ້? ອັນນີ້ 3 ເດືອນ. ອໍ ແນວໃດ ເຂົ້ານ້ຳຊາມປາ? ພໍກິນຢູ່. ກຸ້ມກິນຢູ່ເນາະ. ກິນກະໄລຍະນີ້ນີ້ກຸ້ມຢູ່. ເພິ່ນກິນເຂົ້າກ່ອນເອີຍ. ກິນແລ້ວໄດ໋. ກິນແລ້ວບໍ່? ຮຽບຮ້ອຍແລ້ວໄດ໋. ຈ້າແລ້ວໂດຍ ມາຢ້ຽມຢາມເບິ່ງ. ບາງ FC ບາງຄົນກໍຖາມໄປຢ້ຽມຢາມເບິ່ງດູ ຫຼັງຈາກເອົາໄປໂຮງໝໍແລ້ວມັນດີຫຼືມັນບໍ່ດີຫັ້ນນະ. ກໍເລີຍມາເບິ່ງ ເຫັນມັນຍ່າງໄປຫາຂ້ອຍ ໂອ້ ແຂງແຮງແລ້ວ. ເຮົາແອບຍ່າງລາວບໍ່ໄດ້ເດ້ ຕອນເອົາມາແຕ່ໂຮງໝໍທຳອິດ ແມ່ນແຫຼະ. ຄັນວ່າເຮັດຊາວຍ່າງໄປເລີຍ ຕີນລາວຊິອັນນັ້ນ ເຮົາບຳບັດລາວບໍ່ໄດ້. ເອົາ ດີເຈີນຳ ລາວຢູ່ດີມີແຮງແລ້ວກໍດີແລ້ວ ຍ່າງໄດ້ປົກກະຕິລະ ກະຢ່າມັນເລັກໆນ້ອຍໆເນາະ. ຈູ ນາງພ້າວ ຈູ ຊື່ແນວໃດກໍຜູ້ນ້ອງນະ? ວ້າວ ເອີ ທ້າວວ້າວ ຈູ ພຸ້ນ ຈູ ແລ້ວແຕ່ເບິ່ນໂອນອຳປະຣຽນ ແຕ່ເບິ່ນໂອນອຳປະຣຽນເລີຍ ບ້ານນັ້ນນະ. ບໍ່ກ້າໄປບໍ່ ໄປໂຮງຮຽນ? ຢ່າໄປຊອດເອົາໄອ້ດອກ. ຮະ ເຈົ້າບໍ່ກ້າໄປໂຮງຮຽນບໍ່? ຕາເຂັ້ນເປາະ ໄລຍະເຮົາໄປຮູດເຂົ້າ ເຈົ້າມັນນະລ້ຽງນ້ອງ ເຈົ້າລ້ຽງນ້ອງ ເມື່ອຍບ້ານແຊມ. ໂອ້ ເຫດຜົນທີ່ບໍ່ໄດ້ໄປໂຮງຮຽນກໍຄື ພໍ່ແມ່ ເວລາພໍ່ແມ່ໄປຮູດເຂົ້າແຫຼະ ໄປຮູດເຂົ້າ ມີຜູ້ເອົານ້ອງຜູ້ນ້ອຍໆນີ້ ໂຕບໍ່ຄຸມກຳເນີດ ມັນກໍເອາະມາເລີຍແຫຼະ ຄຸມກຳເນີດໄວ້ ລຸຫຼາຍກະໂຍ ລ້ຽງມີກຸ້ມໄດ້ເຮີ້ຍ ລ້ຽງມີກຸ້ມ ເບິ່ງ ເອົາ ຜູ້ຍິງຫຼືຜູ້ຊາຍຜູ້ນ້ອຍນີ້? ຜູ້ຊາຍ ຜູ້ຊາຍ ແທນຜູ້ກະຕ່າຍ ຮະ ວ່າຜູ້ກະຕ່າຍກັບຜູ້ຊາຍ ເອີ ຜູ້ເສຍຊີວິດປີນັ້ນເນາະ ຜູ້ຊາຍຄືກັນ ໄດ້ 3 ປີແລ້ວປີນັ້ນ ອໍ ຜູ້ກະຕ່າຍ 3 ປີແລ້ວ ແຕ່ວ່າເຍີະມາພັດເອົາເມມາເຮືອນນີ້ ແມ່ນລະວະ ຜູ້ຊາຍທຳ ຜູ້ຍິງນີ້ນາງພ້າວນີ້ເມືອເຮືອນຜົວ ເອີ ອໍ ຜູ້ຍິງລະເມືອເຮືອນຜົວ ຜູ້ຊາຍລະເມມາເຮືອນ ອ້າວ ມີສາມຊາຍສີ່ຊາຍ ຈະເປັນຕາແຕ່ງມາເຮືອນ ມາແລ້ວກໍພີ້ແຫຼະ ປຸກເຮືອນຍັງຢາຍໄປແຖວນີ້ແຫຼະນີ້ ຕາມບໍລິເວນນີ້ເຮືອນເຮົານີ້ແຫຼະ ກິນເຂົ້າກິນນ້ຳກໍຊອຍກັນກິນນີ້ແຫຼະ ທາງໄຮ່ເຮັດແນວໃດ? ເອີ ເຮັດໄຮ່ ນີ້ແຫຼະ ພື້ນຖານການດຳລົງຊີວິດມັນຈັ່ງມີກຸ້ມຢູ່ກຸ້ມກິນ ຍ້ອນໜຶ່ງມາລຸຫຼາຍ ເຮົາໄມ່ມີແຜນການ ໄມ່ໄດ້ວາງແຜນການຄຸມກຳເນີດໃນຄອບຄົວ ເອົາ ເກີດໄປຕາມມີຕາມເກີດ ໄປຕາມທຳມະຊາດເດີ ນາງພ້າວເດີ ຢູ່ດີມີແຮງເດີ. ອີລຸງບໍ່ໄດ້ເອົາຂະໜົມມາຊ້ຳມື້ນີ້ ມັນຝົນຕົກແດ່ ຖືເຄື່ອງຖືຂອງກະຍະແດ່. ອໍ ລູກຊາຍເຈົ້າທ້າວໆຫັ້ນໄປເຮັດວຽກ. ເອີ ແມ່ນແຫຼະ ໄປເຮັດຢູ່ບ້ານວັງໝູ. ເອີ ຢູ່ບ້ານວັງໝູ. ອໍ ໄດ້ເອົາລົດຈັກມາທ່ຽວໄປທ່ຽວມາເນາະ. ເອີ ຊື້ເຂົ້າສົ່ງມາໃຫ້ພໍ່ແມ່. ເອີ ແມ່ນ. ອໍ ເທື່ອລະເປົາ ເທື່ອລະເປົາ ກິນຍ້ອນມັນ. ອໍ ເຮົາໄລຍະປ້ອງ ເຮົາເສຍຫຍ້າ ເຮົາເຈີຄາວຽກເຮັດ. ເອີ ໃນຊ່ວງເສຍຫຍ້າ. ມາແລ້ວທ້າວໆ ລູກຊາຍລະໄປເຮັດຮັບຈ້າງ. ແມ່ນ. ຊື້ເຂົ້າສານມາໃຫ້ພໍ່ໃຫ້ແມ່. ເອົາ ສູ້ໆໄປ ມື້ນີ້ອາກາດດີມື້ນີ້ ທ້ອງຟ້າແຈ່ມໃສເລີຍ ແດດກໍມີແດດ ຄຶ້ມຝົນກໍມີຄຶ້ມ ພໍດີງາມ ເໝາະສຳລັບການຊອກຢູ່ຫາກິນ ແລະ ນັ່ງຊົມວິວກໍຄັກ ນັ່ງຈັກເຕາະເບິ່ງທຳມະຊາດກໍງາມຍາມນີ້. ອໍ ນີ້ຄືຜາບັງ ຫຼືເຂົາເອີ້ນວ່າບາກກະດໍ. ພາກັນໄປທາງເລີນີ້ ຊອດແກ ຊອດຊະໄດ. ອໍ ເຈີອາບັງ ຫາໜໍ່ໄມ້. ເອົາ ໄປ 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 ຫາຢູ່ຫາກິນໄປຕາມແຕ່ລະມື້ ແຕ່ລະມື້ ຫາເຊົ້າກິນຄ່ຳ ຫາມື້ເຊົ້າກິນມື້ແລງນະ ຫາຢູ່ຫາກິນແບບທຳມະຊາດແຖວນີ້ແຫຼະ. ເຮົາບຸປ່າໜໍ່ໄມ້ພໍໄດ້ກິນຢູ່ ຍາມນີ້ໜໍ່ໄມ້ຍັງມີຢູ່ຍາມນີ້. ຊ່ວຍອາບັງບາດນີ້. ໂອ້ ຫາໜໍ່ໄມ້ແຫຼະ ຫາໜໍ່ໄມ້ໄຫຼມາແກງເນາະ. ຝົນຕົກເຊົ້າແລ້ວກໍໄປ ຕອນເຊົ້າໆ ຝົນຍັງຕົກແຮງ ເຈົ້າກໍພັກຜ່ອນຢູ່ເຮືອນກ່ອນ ພໍສວາຍໆມາແລ້ວກໍເລີ່ມໄປແລ້ວ ບາດນີ້ຝົນໂຮຍໆແລ້ວ. ຟັງສຽງໄກ່ຫັນເກີກໆ. ຫຼັງຈາກເຮົາທ່ຽວຊົມໝູ່ບ້ານ ຮັບຊົມວິຖີຊີວິດໃນຍາມເຊົ້າໆ ທີ່ບ້ານກະດໍແລ້ວ ເອົາ ຊິພາມາເບິ່ງຖະໜົນຫົນທາງໃນການສັນຈອນໄປມາລະຫວ່າງບ້ານຜາບັງກັບບ້ານເຈັ່ງຕູບ. ຕໍ່ໜ້າໄປນີ້ຈະເປັນເສັ້ນທາງທີ່ໄປເຊື່ອມບ້ານສະປອງ ເຊື່ອມບ້ານລະວິງລະເວີນ ແລ້ວໄປບ້ານນາສົບ ລູ ບ້ານກອກ ບ້ານລາກ ບ້ານເຈັ່ງຕູບ ຫຼືຕະປອງນ້ອຍ ຕະປອງໃຫຍ່ ຮອດລູສະເລຍ ແລ້ວກະອອກໄປເຊື່ອຫວຽດນາມ ໂດຍຈະຜ່ານຫ້ວຍນີ້ແຫຼະ. ອັນນີ້ເຂົາເອີ້ນວ່າຫ້ວຍສະປອງ. ຫ້ວຍສະປອງນີ້ໄຫຼມາແຕ່ປູ້ນ ຢູ່ພຸ້ນແຫຼະ ພູພຸ້ນແຫຼະ ພູທາງໄປບ້ານລະວິງລະເວີນ ພູນັ້ນເຮົາຈະຄ່ອຍເຫັນຢູ່ຫັ້ນ ເຂົາເອີ້ນວ່າບ້ານລະວິງລະເວີນ. ມື້ນີ້ຝົນຕົກໄດ້ສອງສາມມື້ແລ້ວ ພໍພຽງແຕ່ວ່າຝົນຝອຍຝົນຫຼິ້ນຊື່ໃດ ນ້ຳແຖວນີ້ຂຶ້ນແລ້ວນີ້. ຝົນຕົກຊ່ຳນີ້ນີ້ກະແສນ້ຳມັນຫຼາຍນະ ຄ່ອຍມາຊ່ວງງານດອງນະກໍນ້ຳຫຼາຍແລ້ວ. ແຕ່ວ່າມື້ນີ້ນີ້ ຖ້າວ່າເຮົາຈະຂ້າມໄປຝັ່ງນັ້ນ ເຮົາຈະໄປບ້ານນານີ້ ເປັນໄປບໍ່ໄດ້ແລ້ວ ລົດຈັກນະ ອຳມະພາດເລີຍລະຊ່ຳນີ້. ຖ້າວ່າເຜລີເອົາລົງນີ້ກໍຖືວ່ານ້ຳພັດໄປເລີຍ. ສະນັ້ນຕ້ອງໄດ້ໃຊ້ສີ່ຫ້າຄົນຫາມຢູ່ພຸ້ນລະ ຢູ່ລຸ່ມພຸ້ນແຫຼະ ໄປໄດ້ໃດ໋. ເອົາ ລະບຽບລຽບຮ້ອຍເດີ ແຖວນີ້ເດີ ຖ້າວ່າຜູ້ໃດຈະໄປຈະມາແມ່ນ້ຳສະປອງ ໄປຜູ້ດຽວມີລອດ. ໃນເບື້ອງຕົ້ນເຮົາກໍໄດ້ພາພໍ່ແມ່ພີ່ນ້ອງເຮົາໄປຮັບຊົມບັນຍາກາດຢູ່ທີ່ບ້ານກະດໍນະ. ບ້ານກະດໍນີ້ເປັນບ້ານດັ້ງເດີມຂອງຊາວບ້ານນີ້ແຫຼະ ເຊິ່ງມາຕັ້ງຖິ່ນຖານພູມລຳເນົາຢູ່ນີ້ໄດ້ຫຼາຍຟ້າຫຼາຍປີໄດ໋. ຄຳວ່າຜາບັງ ຜາບັງນີ້ມີອີກໝູ່ບ້ານໜຶ່ງທີ່ເປັນບ້ານເຈືອງ ບ້ານນັ້ນຈະມີສາງນ້ຳມັນແຕ່ຍຸກສົງຄາມໄດ໋ ແຕ່ວ່າເຂົາເຈົ້າມາຢູ່ຫັ້ນໃນຍຸກແຕ່ກີ້ແລ້ວ ເຂົາເອີ້ນວ່າເປັນບ້ານໃຫຍ່ແລ້ວ ເຂົາເອີ້ນວ່າບ້ານຜາບັງ ກໍເລີຍເອີ້ນທ້ອງຖິ່ນນີ້ວ່າຜາບັງນະ. ທາງຫຼັງຂ້ອຍນີ້ຄືແມ່ນ້ຳສະປອງ ແຕ່ວ່າໄປມາຊ່ວງນີ້ນີ້ ເບາະເລີຍ ຖ້າວ່າຜູ້ໃດຈະເດີນທາງໄປຈຽງຕູບໃນຊ່ວງ 2-3 ມື້ນີ້ນະ ໄປຜູ້ດຽວມີລອດ ໄປສອງຄົນກໍມີລອດ ຕ້ອງໄປສີ່ຄົນ ເພື່ອຫາມລົດຈັກ ສີ່ຄົນຕໍ່ລົດຄັນໜຶ່ງ ເອົາໄປເທື່ອລະຄັນຈັ່ງໄປລອດໄດ້. ເອົາ ອັນນີ້ຄືການໄປມາໃນຊ່ວງໜ້າຝົນ ຫຼືວ່າຊ່ວງເດືອນ 12 ນະ ເດືອນ 12 ລາວ ແຖວນີ້ຝົນຍັງຕົກ ຖືວ່າອຸດົມສົມບູນດີທຸກຄົນເອີຍ. ແຖວນີ້ທຳມະຊາດງາມທາງຫຼັງ ໂອ້ໂຫ ມາຍາມເລີ ຣີວິວຍາມນັ້ນທຸກຄົນ ຈະເຮີຜູ້ບາງຄົນກໍເຮົາມາຮັບຊົມໃໝ່ FC ຄົນໃໝ່ກໍໄດ້ເຫັນໃໝ່ນະ ກໍເລີຍມາຈົບວິດີໂອຢູ່ນີ້ທຸກຄົນນະ ຢູ່ແມ່ນ້ຳຫ້ວຍສະປອງ ເມືອງເຊໂປນ ແຂວງສະຫວັນນະເຂດ. ຕໍ່ໜ້າໄປຈະຮອດເຂດຈຽງຕູບນະ ຍັງອີກໝູ່ບ້ານໜຶ່ງຂອງຜາບັງນະ ຄືບ້ານສະປອງນະ ກາຍບ້ານສະປອງໄປກໍຈະຮອດຈຽງຕູບເລີຍທຸກຄົນ. ພົບພາບທຳມະຊາດຄືທຸກຄົນເຫັນລະ ມຸມ 360 ອົງສາ ລ້ວນແລ້ວແຕ່ເປັນໜ້າຜາທັງເບິດເລີຍ ພູຫີນນ້ຳໜໍ່ ພູຫີນປູນແຖວນີ້ເດີ ພໍ່ແມ່ພີ່ນ້ອງເອີຍ. ເອົາ ສຳລັບວິດີໂອນີ້ກໍຂໍໂຈະຄລິບຢູ່ທີ່ສະຖານທີ່ແຫ່ງນີ້ ບ່ອນທຳມະຊາດງາມໆນີ້ແຫຼະທຸກຄົນເອີຍ. ບ່າວສີຫອມຊິພາບ່າວລຳເງິນໄປທ່ຽວຊົມວິຖີຊີວິດຢູ່ຕາມໝູ່ບ້ານຕ່າງໆ ທີ່ກຸ່ມບ້ານຜາບັງນີ້ແຫຼະ. ວ່າຊິເຮົາໄປຈຽງຕູບກໍເຮົາໄປບໍ່ໄດ້ ຄານຳທຸກຄົນ. ເອົາ ໂຊກດີລ່ຳລວຍເບິດທຸກຄົນທີ່ເຮົາມາເປັນກຳລັງໃຈນະ. ພົບກັນໃໝ່ໃນວິດີໂອຕໍ່ໄປ.